ສະບາຍດີດູ ສະບາຍດີປ້າໆລຸງໆດູ ສະບາຍດີໄໝ? ສະບາຍດີ. ແຂກໄທມາມີຫຍັງນີ້ ເປັນລູກໃພ້ນີ້ຕ້ອງໄດ້ໄປນວດຂານວດແຂນຂອງອັນ ຖ້າວ່າເປັນລຸ້ນແບບວ່າລຸ້ນລຸງລຸ້ນປູ່ແມ່ນຫຍັງເນາະ ເວລາເດີນທາງມາແຕ່ໄກ ກໍໄດ້ໄປນວດ ບີບນວດຂາແມ່ນຫຍັງໃຫ້ເດ້. ເວລາມີແຂກມານະ ຊົນເຜົ່າອາຄາ ແລ້ວກໍເຢັນນ້ຳຊາໃຫ້ກິນນະ ຈະເປັນລູກໃພ້ເພິ່ນນະ ປະມານນີ້ເດ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ສະບາຍດີແມ່ລູກ ສະບາຍດີແມ່. ມື້ນີ້ເຮົາຊິພານາງເອກນ້ອຍມາ ໂອ້ຍ ດີໆ ເອົາມາ ມາ ມາ ດຽວເພິ່ນ ນີ້ ມື້ນີ້ເຮົາຊິພານາງເອກນ້ອຍມາອອກກ້ອງເດີ. ຫຼາຍຄົນຖາມຫາເນາະ. ໂອ້ ຄ່ອນຂ້າງມືດລູກ ໄປ ໄປ ເຮົາໄປບ່ອນແຈ້ງໜ້ອຍໜຶ່ງໄປ. ສະບາຍດີ ເຮັດຈັ່ງໃດ? ສະບາຍດີ ເຮັດຈັ່ງໃດ? ເຮັດໄໝ? ສະບາຍດີ ຂອງຂວັນ ທາງນີ້ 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 ທາງນີ້ລູກ ຂອງຂວັນ ນ້ອງຂວັນ ສະບາຍດີ ສະບາຍດີ. ມັນຊິມາເບິ່ງ ສະບາຍດີໄໝ? ສະບາຍດີ ເຮັດຈັ່ງໃດ? ສະບາຍດີໄໝ? ຂອງຂວັນ ສະບາຍດີດີໆໄໝ? ໄປ ສະບາຍດີ ສະບາຍດີປ້າໆລຸງໆໄວ້. ຮາໂຫຼ ຫຼັບຕາໃສ່ ຫຼັບຕາໃສ່ ຫຼັບຕາ ຫຼັບຕາເລີຍ ຫຼັບຕາໃສ່ ຕາ ຕາຢູ່ໃສ? ຂອງຂວັນ ເຮີ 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 ມັນເປື້ອນ ມັນເປື້ອນ. ຢູ່ດີໆ ຢູ່ດີໆ ໄດ້ຫຼົບເດ້. ໂອເຄ ດຽວມື້ນີ້ຊິພາທຸກຄົນມາ ພານ້ອງຂອງຂວັນມາອອກກ້ອງ ແລ້ວກະນີ້ເຮົາເຮັດສວນຜັກກິນເອງ. ອັນນີ້ຈະເປັນສວນຫຍັງສະກູ? ສວນຜັກຫອມນະ ເພາະບໍ່ໄດ້ໄປຊື້ເນາະ. ສະກູຕອນນີ້ກຳລັງຫົດນ້ຳຢູ່. ພໍດີພື້ນທີ່ຂອງເຮົາມີຈຳກັດ ກໍເລີຍວ່ານີ້ເຮົາປູກຜັກຫອມນະ ຜັກຫອມແຕ່ລະຊະນິດ ຜັກປູກໝົດເລີຍ. ນີ້ ບໍ່ໄປຫຼິ້ນນ້ຳ ບໍ່ໄປຫຼິ້ນນ້ຳ ເພາະວ່າດິນເຮົາມີຈຳກັດເດ້. ນີ້ສຸດສ່ຳນີ້ແຫຼະ ສຸດສວນນີ້ແຫຼະ. ນີ້ ເພາະວ່າເຮົາໄດ້ຊື້ ອັນໃດກໍໄດ້ຊື້ໝົດ ແລ້ວກະນີ້ ໜ້າບ້ານອັນນີ້ເຮົາກໍປູກໝົດ. ສະກູເອົາອັນຖາງໂຖດອກໄມ້ມາໃສ່. ບໍ່ແມ່ນ ອັນນີ້ບໍ່ແມ່ນດອກໄມ້ຕິສະກູ ແມ່ນຫຍັງ? ອັນນີ້ຜັກຂຽວ ສັ່ງມາແຕ່ປາກເຊພຸ້ນເດ້. ຮະ? ຜັກຫຍັງເກາະ? ຜັກຂຽວ. ເປັນຜັກກິນໄດ້ຫວາ? ເປັນຜັກກິນທຸກຄົນໄດ້ເລີຍ ກິນເພື່ອນ ຜັກສະຫຼັດຫັ້ນ. ໂອ້ ສັ່ງມາແຕ່ປາກເຊ ສັ່ງມາແຕ່ທາງໃຕ້ຂອງລາວ. ສ່ວນຫຼາຍຄົນໄທຮັກສຸຂະພາບແມ່ນເຂົາກິນອັນນີ້ເດ້. ນີ້ ຮັກສາສຸຂະພາບ. ເປັນແມ່ເຮືອນ ເປັນແມ່ເຮືອນຂອງອາຄາກໍປະມານນີ້. ຕອນນີ້ກໍສະບາຍແລ້ວ ຖ້າທຽບກັບເມື່ອກ່ອນເນາະ. ຖ້າເປັນເມື່ອກ່ອນນີ້ ໂອ້ ຖືວ່າຜູ້ໃດໄປເປັນໄພນີ້ ຖືວ່າ ໂອ້ ລຳບາກ ລຳບາກຫຼາຍ. ຊ້ຳກໍໄປເປັນຂ້າເຂົາແຫຼະ ແມ່ນນະ. ຕ້ອງໄດ້ຕື່ນແຕ່ເຊົ້າເນາະ ຜູ້ໃດໄປເປັນໄພຂອງອາຄາເມື່ອກ່ອນເດ້. ຕອນນີ້ບໍ່ເປັນແລ້ວ ຕ້ອງໄດ້ຕື່ນແຕ່ເຊົ້າ ແຕ່ງຢູ່ຄົວກິນເນາະ ຖາມການບ້ານ. ເຮີ້ຍ ຢ່າໄປ ບໍ່ຫຼິ້ນນະລູກ ບໍ່ຫຼິ້ນນະ. ມາແມ່ ບໍ່ເຮັດແມ່ ມາແມ່ເຮີ້ຍ ຂອງຂວັນ. ເບິ່ງແມ່ ຕົວນ້ອຍນີ້ຫຼິ້ນນ້ຳຢູ່. ເອີຍ ປຽກໝົດແລ້ວ. ນ້ອງຂວັນ ກໍອາບໄດ້ຫັ້ນ. ນ້ອງຂວັນ ມາ ມາ ມາລູກ ມານີ້ ມານີ້. ນາງຂີ້ດື້ນີ້. ພໍດີເຮົາເວົ້າເລື່ອງສະໃພ້ອາຄາ ແລ້ວກໍຊິມາເລົ່າປະເພນີຂອງອາຄາໃນເມື່ອກ່ອນໃຫ້ທຸກຄົນໄດ້ເບິ່ງໄດ້ຟັງກັນເນາະ. ເມື່ອກ່ອນນີ້ ຢ່າງທີ່ບອກໄປ ຖ້າຜູ້ໃດໄປເປັນໄພອາຄານີ້ ໂອ້ ຄ່ອນຂ້າງລຳບາກ ແລ້ວກະເວລາກິນເຂົ້າກິນນ້ຳອີ່ຫຍັງກະບໍ່ໄດ້ກິນ ແບບວ່າບໍ່ແມ່ນແຕ່ເປັນສະໃພ້ເດ້ ຜູ້ຍິງນະ ເວົ້າງ່າຍໆ ຄືຜູ້ຍິງອາຄາກັບຜູ້ຊາຍອາຄານີ້ ເວລາມີແຂກມານີ້ ບໍ່ໄດ້ກິນຮ່ວມກັນເນາະ ສະຄູ ແມ່ນບໍ່? ແມ່ນ. ຖ້າເປັນເມື່ອກ່ອນນະ ຕ້ອງໄດ້ກິນໂຕທີ່ເຫຼືອຂອງອັນຜູ້ຊາຍກິນແລ້ວຈຶ່ງໄດ້ມາກິນນະ ສຳລັບ ຂອງເຫຼືອ ກິນຂອງເຫຼືອເນາະ ກິນຂອງເຫຼືອຂອງຜູ້ຊາຍເດ້ເມື່ອກ່ອນນະ. ເວລາມີແຂກມາໄທໄປໄທມາເນາະ ຄືວ່າຜູ້ຍິງນີ້ຕ້ອງໄດ້ຢູ່ຝັ່ງອັນແບບວ່າ ມັນມີເຕົາໄຟຍິງເຕົາໄຟຊາຍເດ້ ຜູ້ຍິງກໍຈະຢູ່ໄຟຍິງຫັ້ນ ແລ້ວກໍເວລາຜູ້ຊາຍກິນແລ້ວກໍເຂົາຊິເອົາພາເຂົ້າອອກໄປທາງໄຟຍິງ ແລ້ວໄປກິນທາງພຸ້ນນະ ປະມານນີ້ນະ. ບໍ່ສະເພາະແຕ່ຊົນເຜົ່າອາຄາເນາະ ໜ້າຈະພວກຊົນເຜົ່າມົ້ງອີ່ຫຍັງກໍຄືກັນເນາະ. ຄົນຈີນແມ່ນໝົດ. ຄົນຈີນກໍແມ່ນເມື່ອກ່ອນນະ ຖືວ່າ ໂອ້ ແບບວ່າບໍ່ເທົ່າທຽມເລີຍ. ແບບວ່າໃຫ້ຄ່າຫຼາຍ ໃສ່ຫຼາຍກວ່າ ຜູ້ຍິງແບບວ່າໃຫ້ຄ່າຜູ້ຍິງ ແບບຜູ້ຊາຍຫຼາຍກວ່າ ຜູ້ຍິງນີ້ບໍ່ປານໃດ. ແຕ່ວ່າທຸກມື້ນີ້ ໂອ້ ຜູ້ຍິງນີ້ຖືກລ້ຽງແບບເທວະດາເດ້ ບໍ່ວ່າຄົນຈີນ ບໍ່ວ່າຄົນອາຄາເນາະ. ນີ້ຄືປະເພນີຂອງອາຄາ. ເວລາກິນເຂົ້າ ຄືເວົ້າງ່າຍໆ ຄືເວລາມີແຂກໄທມາ ມີຫຍັງນີ້ ເປັນລູກໃພ້ນີ້ຕ້ອງໄດ້ໄປນວດຂານວດແຂນຂອງອັນ ຖ້າວ່າເປັນລຸ້ນແບບວ່າລຸ້ນລຸງລຸ້ນປູ່ແມ່ນຫຍັງເນາະ ເວລາເດີນທາງມາແຕ່ໄກ ກໍໄດ້ໄປນວດ ບີບນວດຂາແມ່ນຫຍັງໃຫ້ເດ້ ເວລາມີແຂກມານະ. ສ່ວນຂອງອາຄາແລ້ວກໍເຢັນນ້ຳຊາໃຫ້ກິນນະ ໄປເປັນລູກໃພ້ເພິ່ນນະ ປະມານນີ້ເດ້. ເປັນລູກໃພ້ເພິ່ນລຳບາກ ລຳບາກ ເມື່ອກ່ອນນະ ທຸກມື້ນີ້ສະບາຍແລ້ວ. ບາດເຮົາມາເປັນລູກໃພ້ ບໍ່ເຄີຍບີບແຂນບີບຂາຈັກເທື່ອ. ຕັ້ງແຕ່ສາວຄູມານີ້ບໍ່ເຄີຍບີບແຂນບີບຂາໃຫ້ ເຄີຍຢູ່ເນາະ ໃຫ້ບີບໃຫ້ແມ່ເຖົ້າເນາະ. ເຄີຍເທື່ອໜຶ່ງ ເຄີຍເທື່ອໜຶ່ງເຕ. ອັນນັ້ນກໍຄັນບໍ່ຫານີ້ບໍ່ເຮັດຊ້ຳນະ. ເມື່ອກ່ອນນີ້ຫຼັງຈາກກິນເຂົ້າອີ່ມແລ້ວຕ້ອງໄດ້ບີບແຂນບີບຂາໃຫ້ພໍ່ປູ່ເດ້ເນາະ ພໍ່ປູ່ແມ່ຍ່າເດ້ເນາະ. ເວົ້າງ່າຍຄືໄດ້ບີບແຂນບີບຂາໃຫ້ອັນພໍ່ແມ່ຂອງຜົວນະ. ແລ້ວກໍຢ່າງທີ່ບອກໄປ ເວລາມີແຂກມາເນາະ ຖ້າວ່າເປັນຜູ້ເຖົ້າຜູ້ແກ່ນະ ຕ້ອງໄດ້ບີບໃຫ້ ແຕ່ວ່າຖ້າເປັນຜູ້ໜຸ່ມເຮົາກໍບໍ່ບີບ. ນີ້ແຫຼະເຫດຜົນເນາະ ເຫດຜົນທີ່ແບບວ່າຄົນຈີນ ຄົນອາຄາແມ່ນຫຍັງນີ້ ເຂົາໃຫ້ຄ່າກັບຜູ້ຊາຍນະ ແບບວ່າຕ້ອງມີຜູ້ຊາຍ ຄືເຂົາເຊື່ອວ່າຜູ້ຊາຍນີ້ເປັນຜູ້ສືບທອດຕະກຸນຊີ້ນະ ຖ້າວ່າບໍ່ມີຜູ້ຊາຍຖືວ່າໝົດແລ້ວເດ້ຕະກຸນນັ້ນນະ. ບໍ່ເຖິງບໍ່? ລຸກບໍ່ເຖິງບໍ່? ລຸກບໍ່ເຖິງບໍ່? ອໍ ມັນຫຼິ້ນນ້ຳເບິ່ງໄວ້. ຂວັນ ນີ້ ເບິ່ງກ້ອງລູກ ເບິ່ງກ້ອງດູ. ສະບາຍດີ ສະບາຍດີ ເຮັດໃດລູກ? ສະບາຍດີກ່ອນ ສະບາຍດີກ່ອນເດີພໍ່. ເຮັດດີໆ ເຮັດດີໆ ມາ ດຽວພໍ່ໄປໃຫ້. ຂໍດີໆ ຂໍດີໆ ຂໍ ມັນຢາກໄດ້ຈອກ. ຖ້າວ່າບໍ່ມີຜູ້ຊາຍເນາະ ຄອບຄົວໃດບໍ່ມີຜູ້ຊາຍ ຖືວ່າແບບວ່າບໍ່ມີຜູ້ສືບທອດຕະກຸນເລີຍນະ ຕະກຸນມັນຊິຢຸດຢູ່ຫັ້ນເລີຍນະ ສຳລັບສາຍນັ້ນເນາະ ສາຍນັ້ນໆນະ. ຄືຂ້ອຍເນາະ ຖ້າວ່າບໍ່ເອົາຜູ້ຊາຍ ຖ້າວ່າບໍ່ເອົາຜູ້ຊາຍອີກ ເອົາແຕ່ນ້ອງຂອງຂວັນແບບນີ້ກະ ຕະກຸນຂ້ອຍຖືວ່າສິ້ນສຸດຢູ່ນີ້ເລີຍ ບໍ່ມີຜູ້ນັບອັນສືບສະກຸນຕໍ່ລະນະ ປະມານນີ້ເດີ ເຂົາເຊື່ອເນາະ. ແຕ່ທຸກມື້ນີ້ບໍ່ເປັນຫຍັງແລ້ວ ຄືເຮົານີ້ໜ້າຈະບໍ່ເອົາແລ້ວແຫຼະ ມີນ້ອງຂອງຂວັນຄົນດຽວກໍພໍແລ້ວ ເປັນພາລະເນາະ. ໂອ້ ເປັນພາລະໃຫ້ແບບວ່າ ຖ້າວ່າເຮົາລ້ຽງບໍ່ລ້ອນນີ້ ມັນເປັນພາລະຂອງສັງຄົມນະເນາະ. ກໍເລີຍວ່າ ທາງທີ່ດີນີ້ມີຄົນດຽວແລ້ວກໍລ້ຽງໃຫ້ມັນມີຄຸນນະພາບຫຼາຍດີກວ່າເນາະ. ເອົາ ລຸກອາບແລ້ວບໍ່ແມ່ນນະ? ສະບາຍດີດູ ສະບາຍດີປ້າໆລຸງໆດູ ສະບາຍດີໄໝ? ສະບາຍດີ. ຂີ້ດື້ ຂີ້ດື້ ຂີ້ດື້. ປີ 1 ຂວບກວ່າແລ້ວ 1 ຂວບກັບ 5 ເດືອນບໍ່? ປຽກໝົດ ເຢາະ ອາບແລ້ວດະ. ເຮົາເວົ້າມັນຍັງເລີ່ມຮູ້ເລີຍເດ້ ເລີ່ມຮູ້ແລ້ວເນາະ. ແຕ່ວ່າຖ້າວ່າເວົ້າເປັນພາສາອາຄານີ້ເພິ່ນສັບສົນ ບໍ່ຮູ້. ຂອງຂວັນເດີ ເບິ່ງ ຫຼັບຕາໃສ່ດູ ຫຼັບຕາໃສ່ດູ. ຂໍດູ ສະບາຍດີດູ ສະບາຍດີລູກ ສະບາຍດີ. ໄປ ສະບາຍດີໄປ. ມັນເປື້ອນເລີຍລູກ ນ້ຳເປື້ອນເລີຍ ດຽວມັນຄັນເດ້. ມາ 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 ດຽວມັນຄັນ. ໂອ້ ເບິ່ງ ໂອ້ ໂອ້ ໄປ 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 ກັບໄປ ໄປ ມາ ຊິລ້າງມືໃຫ້ພໍ່ອະ. ເອົາ ລ້າງ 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 ຖູ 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 ພ້ອມເດີລູກເດີ ຖູ ຖູ ຖູ. ໂອ້ຍ ໂອ້ຍ ປຽກ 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 ປຽກ. ຖ້າຜູ້ໃດເປັນ FC ເກົ່າເນາະ ຖ້າວ່າຕິດຕາມຕັ້ງແຕ່ຍຸກແລກໆ ທີ່ເຮົາກັບມາຢູ່ບ້ານນະ ມີຕົວຄົນດຽວເນາະ ຢູ່ຄົນດຽວ. ທຸກມື້ນີ້ເບິ່ງເວີຍ ມີສາມຄົນລະ ຈັກຄົນນີ້ຄືຂອງຂວັນ ຂອງຂວັນທີ່ມີຄ່າທີ່ສຸດໃນຊີວິດເລີຍ. ລ້າງມືໃຫ້ແມ່ດູ ລ້າງມືໃຫ້ແມ່ເຮັດຈັ່ງໃດ? ນີ້ບັນຍາກາດແລງໆ ເຮົາກໍຖ່າຍບັນຍາກາດບ້ານໆ ແລ້ວກໍເລົ່າປະເພນີ ອັນຊົນເຜົ່າອາຄາໃນເມື່ອກ່ອນເນາະ ເລື່ອງລາວຕ່າງໆຂອງອາຄາໃຫ້ທຸກຄົນໄດ້ຟັງກັນ. ອັນນີ້ຄືຕົ້ນໄມ້ຊະນິດໜຶ່ງ ກ້ວຍໄມ້ ເອີ້ນວ່າກ້ວຍໄມ້ເນາະ ລາຄາແພງໆເດີໂຕນີ້ເດີ. ເຮົາຂຶ້ນໄປກົກໄຮແລ້ວກໍມັນມີເນາະ ກໍເລີຍວ່າເອົາອອກມາ ຫາຍາກ ຍາກໂຕນີ້. ໂຕນີ້ງາມ ໂຕນີ້ເວລາແບບວ່າຄົນຈີນ ຄົນຫວຽດນາມກໍຮັບຊື້ແພງໆ ໂຕນີ້ຫາຍາກນະ. ດອກຂອງມັນຄ້າຍໆຄືກັບມະແລງໄມ້ຊະນິດໜຶ່ງນະ ທີ່ເອີ້ນວ່າແມງຫຍັງວະ ແມງເປາະບໍ? ສີຂາວໆ ແລ້ວກໍປົນບົວແດງໜ້ອຍໜຶ່ງ. ງາມໆ ໂຕນີ້ຫາຍາກເດີ ກ້ວຍໄມ້. ກ້ວຍໄມ້ໂຕນີ້ໜ້າຈະແຖວປ່າແມຊອນມີຫຼາຍເຂົາວ່າ. ຫາຍາກນະ ມັນຈະຂຶ້ນຕາມຕົ້ນໄມ້ໃຫຍ່ໆນະ ຄືຕົ້ນນັ້ນນີ້. ນີ້ຫາກໍເອົາມາປູກ ເອົາມາປູກໄດ້ 3-4 ມື້. ແລ້ວກໍໂຕນີ້ເດ້ ໂຕນີ້ຊະນິດໜຶ່ງ ຊະນິດນ້ອຍໂຕນີ້ນະ. ຖູພ້ອມ ຖູ ລ້າງມືໃຫ້ພໍ່ກໍເປັນແລ້ວເດ້. ມາ ມາ ຈຸບໆ ຈັກບາດກ່ອນ ຈຸບໆ ຈັກບາດເດີ. ມາ ເກັ່ງໆ ຈຸບໆ ກ່ອນ ຈຸບໆ ກ່ອນ. ສຸດກະແດະ ນ້ອງສາວຊື້ມາໃຫ້ ຊື້ມາໃຫ້ຕັ້ງແຕ່ເກີດລູກ ເກີດລູກໄດ້ 1 ເດືອນ ແລ້ວກໍຊື້ມາເລີຍນີ້. ຫອມແກ້ມກ່ອນໄໝ? ຫາກັນນຸ່ງໄດ້. ຂອງຂວັນ ຂີ້ດື້ ເລີ່ມດື້. ບໍ່ໃຫ້ຫຼິ້ນນະ ບໍ່ຍອມເດ້ ໄຫ້ ໄຫ້ຢູ່ຫັ້ນແຫຼະ. ປົກກະຕິຖ້າວ່າເປັນຄົນເມື່ອກ່ອນນີ້ ຕັ້ງແຕ່ປະມານ 3 ເດືອນ 4 ເດືອນກໍຢູ່ພູຢູ່ປ່າແລ້ວເນາະ. ຢູ່ພູຢູ່ປ່າແລ້ວກໍເຂົາຈະແຂງແຮງນະ ອັນນີ້ບໍ່ແຂງແຮງປານໃດ. ເພິ່ນກໍເຈັບເປັນຕະຫຼອດ. ຂໍກັນ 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 ຂໍມາ ມາຈຸບໆພໍ່ກັນນະ ຈຸບໆພໍ່ກັນນະ ພໍ່ໃຫ້ ມາ ມາຈຸບໆພໍ່ກັນ ມາ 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 ໄປ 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 ຈຸບກ່ອນ ມາຈຸບກ່ອນ ຈຸບກ່ອນ ດຽວພໍ່ໃຫ້ ມາ ບໍ່ເຖິງລະ ມາ ພໍກັນ ມາຈຸບໆພໍ່ກັນ ມາ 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 ອາໂຢ ເກັ່ງ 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 ໂອ້ ມາເພື່ອນມັນໄປເອົາໄປຫຼິ້ນນ້ຳໃສ່ປາກມັນ. ໂອ້ ປີນີ້ຮູ້ສຶກວ່າຜົນລະໄມ້ ແມ່ນດອກໄມ້ແມ່ນຫຍັງນະ ຄ່ອນຂ້າງດົກເນາະ. ສັງເກດເບິ່ງງ່າຍໆ ແບບວ່າດອກມະມ່ວງນະ ຫຼາຍໆ ປີນີ້ ຄືເຂົາວ່າກັນວ່າ ປີໃດມີອັນໝາກໄມ້ດົກ ຫຼືວ່າດອກໄມ້ດົກນີ້ ມັນຊິມີພາຍຸເຂົ້າເດ້ທຸກຄົນ. ເຂົາເຊື່ອກັນຢ່າງນັ້ນ ເຫັນບໍ່? ໂອເຄ ມື້ນີ້ເຮົາມາຖ່າຍບັນຍາກາດເນາະ ພານ້ອງຂອງຂວັນອອກກ້ອງ ແລ້ວກະເລົ່າເລື່ອງລາວປະເພນີການໄປເປັນສະໃພ້ຂອງຊົນເຜົ່າອາຄາໃນເມື່ອກ່ອນເນາະ ໃຫ້ FC ໄດ້ຟັງກັນ. ນານໆເທື່ອກໍມາເວົ້າເລື່ອງລາວ ແມ່ນຫຍັງ ປະເພນີຕ່າງໆ ແມ່ນຫຍັງຂອງອາຄາ ໃຫ້ FC ໄດ້ຟັງກັນເນາະ. ນີ້ບັນຍາກາດ ໂອເຄ ໂຄດດີເລີຍຕອນແລງ. ໂອເຄ ໂອເຄ ທຸກຄົນ ໄວ້ເຈີກັນໃໝ່ໃນຄລິບໜ້າເດີ. ສະບາຍດີ.